າບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ ເຕີມພະລັງທຸກຄັ້ງທີ່ພໍ່ນ້ອງໂຄນາມາຖ່າຍຄລິບ. ກ່ອນອື່ນພໍ່ໂຄນາກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພໍ່ນ້ອງໂຄນານຳແດ່ເດີທຸກຄົນເອີຍເນາະ. ໂດຍເປີດຄລິບອອກມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ພໍ່ນ້ອງໂຄນາກໍມາຖ່າຍທຳອັບເດດເລື່ອງຄວາມຮັກຂອງສາວທອງມີ ຫຼືວ່າກັບອ້າຍຍົງໄຊ ເພິ່ນເປັນໜຸ່ມໄທໃຈເກີນຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ໂດຍມື້ນີ້ກໍທາງ FC ຂອງເຮົາກໍຄອຍຕິດຕາມ ຫຼືວ່າຄວາມຄືບໜ້າຂອງສາວທອງມີກັບໜຸ່ມຍົງໄຊ ພໍ່ແມ່ພີ່ນ້ອງເອີຍ. ມື້ນີ້ພໍ່ນ້ອງໂຄນາກໍມາຮອດຈອດເຖິງບ້ານເຮືອນຊານຂອງສາວທອງມີແລ້ວເປັນທີ່ລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ກໍຊິເຂົ້າໄປໂອ້ໄປລົມໄປຖາມເພິ່ນ ພໍ່ແມ່ພີ່ນ້ອງ ວ່າອ້າຍເພິ່ນຊິມາສູ່ຂໍມື້ໃດ. ທາງ FC ຂອງເຮົາ ຫຼືວ່າທາງຝັ່ງໄທຝັ່ງລາວນີ້ກໍຕ່າງປະເທດນີ້ກໍຄອຍຕິດຕາມຊົມຢູ່ຫຼາຍ ພໍ່ແມ່ພີ່ນ້ອງເອີຍ ວ່າຄູ່ນີ້ຊິສົມຫວັງແທ້ບໍ່ ພໍ່ແມ່ພີ່ນ້ອງເອີຍ. ກໍໄປຄຸຍກັບເພິ່ນເລີຍ ພໍ່ແມ່ພີ່ນ້ອງ ເລື່ອງຄວາມຮັກຄວາມມັກເນາະ ກໍໄປຄຸຍຈາກປາກນ້ອງທອງມີເພິ່ນ ພໍ່ແມ່ພີ່ນ້ອງ ຫຼືວ່າໄປຟັງ ພາພໍ່ແມ່ພີ່ນ້ອງໄປຮັບຊົມຮັບຟັງກັນເນາະ. ໂດຍບໍ່ຕ້ອງເວົ້າລໍຊ້າເສຍເວລາ ພໍ່ແມ່ພີ່ນ້ອງ ເວົ້າໄປຫຼາຍມັນກໍຍາວກໍຍືດເນາະ ພໍ່ແມ່ພີ່ນ້ອງເນາະ. ປືດພຸ່ມໄມ້ຄວາມເວົ້າພັດແຮງຫຼາຍ ພໍ່ແມ່ພີ່ນ້ອງເອີຍ. ໄປ ພໍ່ແມ່ພີ່ນ້ອງ ບໍ່ຕ້ອງລໍຊ້າເນາະ. ໂອເຄ ໂດຍ ພໍ່ແມ່ພີ່ນ້ອງເອີຍ ໂດຍສະບາຍດີ. ສະບາຍດີ ສະບາຍດີສາວທອງມີ ມື້ນີ້ ແມ່ນ ມື້ນີ້ບໍ່ໄດ້ໄປທາງໃດມື້ນີ້? ແມ່ນ ບໍ່ໄດ້ໄປທາງໃດ ຢູ່ບ້ານມື້ນີ້ ຢູ່ບ້ານ. ແມ່ນ. ເປັນຈັ່ງໃດ ໄດ້ຍິນຂ່າວບໍ່ສະບາຍດີຂຶ້ນແລ້ວບໍ່? ເອີ ໄຄແດ່ແລ້ວ ໄຄແດ່. ບໍ່ສະບາຍຈັກມື້ນ້ອງລະ? ສອງມື້ແລ້ວເນາະ ສອງມື້. ແຕ່ມື້ບຸນເດ້. ໄດ້ໄປຫາໝໍບໍ່? ບໍ່ ບໍ່ໄດ້ໄປ ຊື້ຢາກິນນີ້ແຫຼະ. ບໍ່ ຊື້ຢາກິນທຳມະຊາດ. ໄຂ້ຈັ່ງໃດ? ໄຂ້ຫວັດ. ໄຂ້ຫວັດນີ້ແຫຼະ. ໄຂ້ຫວັດທຳມະດານີ້. ໄຂ້ຫວັດທຳມະດານີ້ແຫຼະ. ໂຮກນີ້ເນາະ ບໍ່ໄດ້ກິນເຂົ້າສອງມື້ຕໍ່ໂຮກແລ້ວ. ໂຢ ມັນກິນບໍ່ແຊບເນາະ ມັນເປັນຫວັດ. ປາກໜາແລ້ວເນາະ. ໜາບໍ່? ປາກກະ ມັນປາກແບບມັນໜາ ມັນເຈັບ ມັນໄອເນາະ ເຈັບຄໍນີ້ເຮີ້ຍເນາະ. ໂດຍ ກໍເລີຍພັກ ບໍ່ໄດ້ໄປນາ ຈັກມື້ບໍ່ໄດ້ໄປນາ? ບໍ່ໄດ້ໄປນາ ວານນີ້ໄປ ວານນີ້. ໂອ້ ບໍ່ໄດ້ໄປນາກໍສາມມື້ໜຶ່ງ ສາມມື້ນີ້ແຫຼະ. ໂດຍ ໂດຍ ຍ້ອນບໍ່ສະບາຍເນາະ. ແມ່ນ ຕາກແດດຫຼາຍບໍ່? ບໍ່ໄດ້ຕາກແດດປານໃດນະ ຢູ່ນາ ນອນຢູ່ຖຽງໄຮ່ຖຽງນາຢູ່. ໂດຍ ເຂົ້າໄປ ໄປກໍຮົ່ມຢູ່ເດ້. ແມ່ນ. ຢ້ານວ່າຈະໄປແຂ່ງແດດຫາແຍ່ມົດແດງບໍ່? ໄປບໍ່ແຍ່ມົດແດງປີນີ້ ໄປບໍ່? ໄປແຕ່ແຍ່ເທື່ອດຽວແຫຼະ. ອອກໄປເທື່ອດຽວ. ແມ່ນ. ໂດຍ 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 ເທື່ອດຽວແຫຼະ. ຕອນນີ້ກໍໄດ້ຄຸຍກັນທັງຜູ້ຕິດຕາມເນາະ ເພິ່ນກໍຢາກຊົມຄລິບນ້ອງທອງມີຢູ່ຕອນນີ້ເນາະ. ຫຼາຍຄົນກໍລຸ້ນວ່າໃຫ້ເປັນຈິງ. ເປັນຈັ່ງໃດສາວທອງມີ ຄິດວ່າຊິຈິງຢູ່ບໍ່ເນາະ ທອງມີເນາະ? ຄິດວ່າຈິງຢູ່ລະວ່າເນາະ. ຄິດວ່າຈິງຢູ່. ຄັນບໍ່ຕົວະນ້ອງ. ແຕ່ຕອນນີ້ເພິ່ນກໍຄຸຍຢູ່ບໍ່ ຕອນນີ້ກໍ? ຄຸຍ ທຸກມື້ເລີຍ. ແມ່ນ ຄຸຍເລື່ອງຄວາມຮັກ ຄູ່ມື້ແຫຼະ. ໂອ້ ທຸກມື້ນີ້ກໍຄຸຍກັນທຸກມື້ຢູ່ເນາະ. ຄຸຍທຸກມື້ແຫຼະ. ໂອ້ ຄັນເພິ່ນຊິບໍ່ຕົວະ ເພິ່ນຊິບໍ່ຕົວະ ເພິ່ນຊິບໍ່ຕົວະນ້ອງເນາະ. ມື້ໃດເພິ່ນຊິມາສາວທອງມີ? ຈັກແລ້ວ ເພິ່ນວ່າຄືວ່າອັນສິ້ນເດືອນ. ໂອ້ ສິ້ນເດືອນ ສິ້ນເດືອນນີ້ບໍ່? ສິ້ນເດືອນນີ້ແຫຼະ. ມື້ນີ້ກໍວັນທີ 28 ເນາະ. ແມ່ນ. ກໍຊິປະມານວັນທີ 1 ນີ້ບໍ່? ແມ່ນລະວະ. ເພິ່ນຊິມາແບບໃດສາວທອງມີ ມາທ່ຽວຊື່ໆບໍ່ ຫຼືວ່າແນວໃດ? ເພິ່ນວ່າຊິມາທ່ຽວ ເພິ່ນວ່າ. ໂອ້ ຫຼືວ່າມາສູ່ຂໍອີ່ຫຍັງປະມານນີ້ ບໍ່ແມ່ນບໍ່? ໂອ້ ເພິ່ນຍັງບໍ່ມີເນາະ. ໂອ້ ເພິ່ນບໍ່ໄດ້ເວົ້າບໍ່ສະເລື່ອງນີ້ນະ? ຍັງບໍ່ໄດ້ຍິນເວົ້າ ເຄີຍເວົ້າເລື່ອງຂໍ ແຕ່ເພິ່ນວ່າຊິມາທ່ຽວ ມາເບິ່ງ ມາທ່ຽວມາເບິ່ງ ເພິ່ນ ມາເບິ່ງຕົວຕົນ. ແມ່ນ. ຕົວຕົນແທ້ໆ. ແມ່ນ. ຫຼືວ່າມາໃຫ້ສາວທອງມີເຫັນຕົວເພິ່ນນີ້? ມາເຫັນອີກແລ້ວເນາະ ມາຢາກໃຫ້ແມ່ເຫັນໜ້າເຫັນຕາແລ້ວ. ໂອ້ ໂດຍ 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 ມາກໍມາບ້ານເພິ່ນເນາະ. ແຕ່ເພິ່ນກໍວ່າບໍ່ແມ່ນບໍ່ຢາກມາດອກທາງບ້ານ. ເປັນຈັ່ງໃດ ເພິ່ນເປັນຈັ່ງໃດ? ບໍ່ຈັກໄດ້ ເພິ່ນຢາກລົງທາງນາເພິ່ນນະ. ໂອ້ ລົງນາກໍໄດ້ ບໍ່ເປັນຫຍັງ. ລົງນາກໍໄດ້ ມາບ້ານກໍໄດ້. ບໍ່ ເພິ່ນວ່າໃຫ້ເຄຍເບິ່ງ ເພິ່ນວ່າໃຫ້ອັນນັ້ນຖາມເບິ່ງ ເພິ່ນຖາມມາວ່າ ຖາມຜູ້ບ້ານຊິນອນໄດ້ບໍ່ບ້ານນີ້ ຄັນນອນບໍ່ໄດ້ກໍໃຫ້ນອນຖຽງນາ ຄັນນອນຖຽງນາບໍ່ໄດ້ກໍຊິຫາໂຮງແຮມມາແລ້ວໄວ້ ເຂົ້າຖ້າກັບພໍ່ຄົວໜ້າເພິ່ນ. ເອີ ໄດ້ ບອກນ້ອງແບບຊີ້ ໄດ້ດອກ ລ່ຳ ລ່ຳຄືນ ບໍ່ແມ່ນຊິໄດ້ ອັນນີ້ກໍຄືແລ້ວແຕ່ໃຈເພິ່ນເນາະ. ແມ່ນ ຖ້າໃຈເພິ່ນຢາກນອນຢູ່ໃສກໍແລ້ວແຕ່ເພິ່ນ ຢາກນອນຢູ່ຫ້ອງພັກກໍແລ້ວເນາະ. ແມ່ນ. ຫຼືຢາກມານອນບ້ານຂອງເຮົາກໍ ເຮົາກໍເຄຍນຳຜູ້ຫຼັກຜູ້ໃຫຍ່ ເພິ່ນວ່າໃຫ້ເຄຍເບິ່ງນຳຜູ້ບ້ານ ເພິ່ນວ່າຊີ້ນະ. ເພາະວ່າບ້ານເຮົາເພິ່ນກໍບໍ່ຍາກດອກ ເພາະວ່າເພິ່ນເປັນແຂກທ່ອງທ່ຽວເນາະ. ເພິ່ນໃຫ້ນອນໄຄແດ່ດອກ ເພິ່ນວ່າພໍໄດ້ນອນຢູ່ບ້ານ. ກະໝູ່ຄົນກະ ມາຫຼາຍຄົນຢູ່ກໍນອນໄດ້ນະ. ນອນໄດ້ຢູ່ ແລ້ວແຕ່ເຮົາສະດວກ. ເຮົາສະດວກບ່ອນໃດເຮົາກໍນອນບ່ອນຫັ້ນ. ທາງຜູ້ໃຫຍ່ເພິ່ນ ເຮົາກໍຂໍກ່ອນເນາະ. ຂໍກ່ອນມາເດ້. ແມ່ນ ແມ່ນລະວະ? ແມ່ນແລ້ວ ຂໍກ່ອນມາແຫຼະ. ໂດຍ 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 ໂດຍ. ກໍຍັງບໍ່ທັນໄດ້ຮູ້ເລື່ອງກັນເນາະ ເລື່ອງຄວາມຮັກ. ຍັງບໍ່ທັນໄດ້ຮູ້ບໍ່ ຫຼືວ່າຮູ້ແລ້ວ? ຍັງບໍ່ຮູ້ເລີຍເນາະ ຍັງບໍ່ເຫັນມາ. ຟັງເບິ່ງສິ້ນເດືອນນີ້ແຫຼະ ຄັນເພິ່ນບໍ່ຕົວະເນາະ. ຮັກ ຖ້າເພິ່ນຕັ້ງໃຈມານີ້ ເພິ່ນກໍເວົ້າຢູ່ເນາະ. ແມ່ນ ເພິ່ນຕັ້ງໃຈວ່າຊິມາຢູ່ ເພິ່ນວ່າ. ຊິມາເວົ້າເລື່ອງນີ້ນຳ. ເພິ່ນມາລົດສ່ວນໂຕບໍ່ ຫຼືວ່າແນວໃດ? ເພິ່ນວ່າເພິ່ນຊິຈ້າງລົດມາເດ້. ໂອ້ ຈ້າງລົດມາ. ນຶກວ່າເອົາລົດສ່ວນໂຕມາ. ເພິ່ນບອກໃຫ້ຖາມແຫຼະ ເພິ່ນບອກໃຫ້ນ້ອງໂທຖາມພໍ່ຄູນາໄດ້ວ່າ ໂດຍ ໂດຍ ຖາມເບິ່ງວ່າຢ້ານມານອນ ຄັນນອນບ້ານບໍ່ໄດ້ກໍນອນຖຽງນາກັນເອົາດອກ ເພິ່ນຖາມພໍ່ບ້ານ. ເພິ່ນບອກຈັ່ງໃດເນາະ ເພິ່ນບອກເນາະ. ໂດຍ ໂດຍ ໂດຍ. ມັນກໍຄືກັນແຫຼະ ນອນຖຽງນາກັບບ້ານມັນກໍບໍ່ແຕກຕ່າງກັນນະ. ຄັນວ່ານອນບໍ່ໄດ້ອີ່ຫຼີກໍຊິຫາເຊົ່າໂຮງແຮມຫັ້ນແຫຼະໄວ້. ໂດຍ ໂດຍ ຈັ່ງໃດກໍຊິໃຫ້ທາງອ້າຍເພິ່ນຢູ່ໂຮງແຮມກໍໄດ້ ຫ້ອງພັກກໍໄດ້ເນາະ. ແມ່ນ ເພາະວ່າທາງເພິ່ນເປັນທ່ອງທ່ຽວເດ້ເນາະ. ແມ່ນ ເພາະວ່າມາກາງເວັນນີ້ມາບ້ານເຮົາກໍມາໄດ້ຢູ່ເນາະ. ແມ່ນ ມາໄດ້ແຕ່ກາງເວັນແລ້ວກໍນອນ ເ ພາະວ່າກາງຄືນນີ້ກໍຕ້ອງໄປນອນຫ້ອງພັກເນາະ. ວ່ານອນກໍບໍ່ໄດ້ເຫິງນະ ເພາະນອນຄືນດຽວໜຶ່ງ. ຄືນດຽວບໍ່? ແມ່ນ ຄືນດຽວກໍກັບ. ຄືນດຽວ. ຊິທັນໄດ້ຕັ້ງໂຕບໍ່? ນອນຄືນດຽວເພິ່ນວ່າເນາະ. ຊິໄປນຳເພິ່ນບໍ່ຮວດນີ້ ຫຼືວ່າຈັ່ງໃດ? ໂອ້ ຄັນເພິ່ນມາເອົາກໍໄປເດ້ ຮວດນີ້ເນາະ. ບໍ່ ທີ່ເພິ່ນມາເອົານີ້ ເພິ່ນກໍຢາກເອົາສາວທອງມີໄປທຳງານນຳບໍ່ ຫຼືວ່າຈັ່ງໃດ? ບໍ່ໄດ້ ເພິ່ນໄປກັບລາວນີ້ແຫຼະ. ເອີ ໄປຫາຫຼິ້ນເນາະ. ແມ່ນ ໄປຫາທ່ຽວ ໄປທ່ຽວບ່ອນສະຖານທີ່ເພິ່ນຢູ່ເນາະ. ແມ່ນ. ຕອນນີ້ກໍຜູ້ໃຫຍ່ທາງ FC ຂອງເຮົາເນາະ ກໍຕິດຕາມລຸ້ນເປັນໄລຍະໄລຍະຢູ່ວ່າຄູ່ສາວທອງມີກັບອ້າຍໄຊຍົງນີ້ຈະສົມຫວັງບໍ່ ປະມານນີ້ນະເນາະ. ຖ້າສາວທອງມີກັບອ້າຍໄຊຍົງສົມຫວັງນີ້ກໍຄູ່ຕໍ່ໄປກໍຄືຊິໝັ້ນໃຈຢູ່ດອກເນາະ ເບິ່ງເນາະ. ອັນນີ້ກໍເພາະວ່າເຂົາກໍລຸ້ນມາ ອັນນີ້ກໍຄົບກັນມາໄດ້ຈັກປີແລ້ວ ສາວທອງມີ ເວົ້າຕາມຕົງເລີຍ. ໂອ້ ເນາະ ເນາະ ກໍບໍ່ຈັກຈັກປີ. ຄຸຍກັບອ້າຍເພິ່ນມາໄດ້ຮອດປີບໍ່? ຮອດບໍ່? ຈັກໄດ້ຄຸຍແຕ່ກີ້ພຸ້ນເນາະ ຄົບແຕ່ກີ້ພຸ້ນເນາະ. ໂອ້ ນ້ອງກໍບໍ່ຮູ້ເລີຍ. ແຕ່ເດືອນ 5 ບໍ່? ເດືອນ 5 ປີທີ່ແລ້ວບໍ່? ໄດ້ແລ້ວປີໜຶ່ງ. ຄຸຍໄດ້ປີໜຶ່ງເນາະ. ແມ່ນ ກໍຖືວ່າຈິດໃຈນີ້ໝັ້ນຄົງທັງຄູ່ເລີຍນີ້ເນາະ. ແມ່ນ ຕາມທີ່ຮັບຊົມກັນເນາະ. ທີ່ຄຸຍກັນນີ້ກໍມີເງາະງອນກັນບໍ່? ມີບໍ່ ສາວທອງມີ? ບໍ່ໄດ້ ບໍ່ເຄີຍມີເງາະງອນກັນ. ມີແຕ່ໝັ່ນກັນໄປເລື້ອຍໆແຫຼະ ມີແຕ່ໝັ່ນໄປ ມີແຕ່ໝັ່ນ ມີແຕ່ມ່ວນ ແບບຄຸຍເພີນໆໄປເນາະ. ມີແຕ່ເຂີນນັ້ນແຫຼະ ແບບຄືບໍ່ເຫັນນະ ຄືບໍ່ເຫັນລາວອັນນີ້ຫຼາຍ. ໂດຍ ໂດຍ. ເວລາມາແຕ່ງງານກໍໂທບອກເນາະ. ຖ້າວ່າມື້ໃດບໍ່ໄດ້ຄຸຍກັນນີ້ເປັນຈັ່ງໃດ? ມີ ຕັ້ງແຕ່ຄົບກັນມາຮອດປີນີ້ ມີບໍ່ມື້ທີ່ບໍ່ໄດ້ຄຸຍກັນ ມີບໍ່? ໂອ້ ໄດ້ຄຸຍທຸກມື້ ບໍ່ໄດ້ຍິນ ຄຸຍທຸກມື້. ເອີ ແມ່ນ. ສະແດງວ່າໃຈນີ້ ທັງຄູ່ນີ້ກໍຄືໂອເຄແຫຼະ ຕົງກັນແຫຼະເບິ່ງ. ເພິ່ນເວົ້າວ່ານິດເບິດກໍ ອ້າວ ຄືບໍ່ເຕີມ ມາບອກນ້ອງຊີ້ເນາະ. ໂດຍ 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 ໂດຍ. ຄົບກັນມາປີໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ປີໜຶ່ງເດ້ເນາະ. ແມ່ນ ໜ້າຊິໄດ້ປີໜຶ່ງ ເພາະວ່າຄົບຕັ້ງແຕ່ສົງການປີທີ່ແລ້ວເນາະ. ແມ່ນ. ກໍປະມານ 10 ເດືອນ 12 ເດືອນ ພໍ່ແມ່ພີ່ນ້ອງເອີຍ. ຄູ່ນີ້ກໍເປັນ ໜ້າຊິເປັນຄູ່ຮັກແທ້ໆ ພໍ່ແມ່ພີ່ນ້ອງເອີຍເນາະ. ມາເຫັນລົດ ຈັກແມ່ນອັນນັ້ນລົດພໍ່ແຮງເດ້ຕິ. ຕັ້ງແຕ່ຄຸຍກັນມາກັບອ້າຍເພິ່ນນີ້ ກັບອ້າຍເພິ່ນບອກວ່າປີໃໝ່ເນາະ ປີໃໝ່ລາວເນາະ. ແມ່ນ ເພິ່ນບອກວ່າປີໃໝ່ລາວກໍຄືປີສົງການເດ້ເນາະ. ປີໃໝ່ລາວ ສົງການຊິໄດ້ມາຫາພໍ່ແມ່ພີ່ນ້ອງເອີຍ. ກໍໃຫ້ທາງ FC ຫຼືວ່າພໍ່ແມ່ພີ່ນ້ອງເນາະ ຕິດຕາມຊົມ ຕິດຕາມຮັບຊົມເປັນໄລຍະເລີຍ ພໍ່ແມ່ພີ່ນ້ອງລຸ້ນກັນເລີຍເນາະ ເພາະວ່າອ້າຍເພິ່ນຊິມາວັນທີ 1 ບໍ່ ແມ່ນບໍ່? ແມ່ນ ຈັກວັນທີ ແຕ່ເພິ່ນບອກວ່າສິ້ນເດືອນເນາະ ສິ້ນເດືອນ ສິ້ນເດືອນວ່າ ຫັ້ນນ້ອງກໍລືມແລ້ວວັນທີນະ ເພິ່ນບອກຢູ່ ຫັ້ນນ້ອງລືມແລ້ວ. ໃຫ້ FC ຂອງເຮົາຕິດຕາມຊົມແດ່ເດີ ພໍ່ແມ່ພີ່ນ້ອງເອີຍ. ແມ່ນ ວ່າເລື່ອງຄວາມຮັກນີ້ມັນຊິລົງເອີຍກັນຈັ່ງໃດ ພໍ່ແມ່ພີ່ນ້ອງເນາະ. ຕາມທີ່ເພິ່ນເວົ້າກັບພໍ່ນ້ອງໂຄນາມານີ້ກໍເພິ່ນກະກຽມມາເນາະ. ແມ່ນ ກະກຽມມາ ໝາຍຄວາມວ່າກະຊິເອົາຄ່າດອງສິນສອດມາເດີ ໂດຍ ໂດຍ. ດີໃຈເດ້ເນາະ ຄ່າດອງສິນສອດມາເລີຍເນາະ. ເອີ ດີໃຈເດ້ເນາະ ກໍເພິ່ນຊິເອົາມາ ແຕ່ເພິ່ນກໍຍັງບໍ່ໄດ້ບອກວ່າເທົ່າໃດນະ. ແມ່ນ ແຕ່ຊິມາຖາມນ້ອງທອງມີເນາະ. ວ່າເພິ່ນເຄີຍໂອ້ເຄີຍລົມກັນໄວ້ບໍ່ ນ້ອງທອງມີ ວ່າຄ່າຫຼວງເທົ່າໃດ ນ້ອງທອງມີ ເຄີຍເວົ້າກັນໄວ້ບໍ່? ຍັງບໍ່ເຄີຍເວົ້າເລີຍເນາະ. ໂອ້ ຍັງບໍ່ເຄີຍເວົ້າເນາະ. ແລ້ວແຕ່ແມ່ຄ່າດອງ. ໂດຍ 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 ສາວທອງມີນີ້ຄືຕັດສິນໃຈບໍ່ໄດ້ເລີຍ. ແມ່ນ. ຢ້ານວ່າລາວເວົ້າໃຫ້ຟັງປະມານເທົ່ານີ້ເທົ່ານີ້ ປະມານນີ້ນະ. ໂດຍ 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 ເປັນກຳລັງໃຈ. ນ້ອງກໍບໍ່ຈັກເນາະ ເພິ່ນກໍບອກຢູ່ເມື່ອເຊົ້ານີ້ ນ້ອງກໍລືມແລ້ວ. ສາວທອງມີ ຕັ້ງແຕ່ເກີດມານີ້ເຄີຍມີຄວາມຮັກສັກຄັ້ງບໍ່ ຫຼືວ່າເປັນຄັ້ງແລກບໍ່? ຄັ້ງແລກເດ້ ຄັ້ງນີ້. ໂອ້ ຄັ້ງແລກໃນຊີວິດເລີຍ. ແມ່ນ. ຕອນເຂົ້າໂຮງຮຽນອີ່ຫຍັງກໍບໍ່ມີຜູ້ບ່າວບໍ່? ບໍ່ໄດ້ເຂົ້າໂຮງຮຽນນະ. ເຂົ້າໂຮງຮຽນ ອີ່ຫຼີ. ຢ້ານວ່າກຳລັງເປັນສາວປະມານ 15 16 ນີ້ ເຄີຍມີຜູ້ບ່າວມານະ. ຍັງບໍ່ມີເນາະ. ບໍ່ເຄີຍເຫັນມີຜູ້ບ່າວມາລົມດອກ. ໂດຍ ໂດຍ ກະຮັກກັບອ້າຍຍົງໄຊຄັ້ງນີ້ເນາະ ກະຈະເປັນ ແມ່ນ ຮັກຄັ້ງແລກເລີຍ. ແມ່ນ. ເປັນຈັ່ງໃດຮັກຄັ້ງແລກ ຈິດໃຈຂອງນ້ອງມີ ຄົນທີ່ມີຄວາມຮັກກັບບໍ່ມີ ອາດຈະມີຢູ່ມີຄວາມສຸກບໍ່ ມີຄວາມຮັກ? ອ່ະ ຖາມເລື່ອງຈິງ. ເອີ ບໍ່ຈັກແລ້ວເນາະ. ເອົ້າ ຮູ້ ຕ້ອງຈິດໃຈຕົວເອງຕ້ອງຮູ້ ວ່າມັນເປັນຈັ່ງໃດນະ ແບບວ່າເຮົາມີຄົນຮັກຢູ່ປະມານນີ້ນະ. ໂອ້ ມີຄົນຮັກແລ້ວເນາະ ຍັງໝັ້ນໃຈຄັກ. ໂອ້ ມັນແຕກຕ່າງກັນບໍ່? ແຕກຕ່າງກັນບໍ່? ໂອ້ ແຕກກັນແລ້ວເນາະ. ໂອ້ ແຕກ. ແຕ່ບໍ່ມີຄົນຮັກກໍ ໂອ້ຍ ວ່າຈັກໄດ້ໃດ. ມີແຕ່ກໍຄືວ່າໄຄແດ່ແລ້ວບັດນີ້. ໂດຍ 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 ໂດຍ. ແຕ່ເພິ່ນບໍ່ຕົວະໃດ ເພິ່ນບໍ່ຕົວະນ້ອງຫັ້ນນະ. ໂດຍ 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 ໂດຍ. ແມ່ນ. ກໍເທົ່າທີ່ວ່າຄຸຍກັນມານີ້ ຄືຊິເລື່ອງຈິງເນາະ ທາງນີ້ເນາະ ຄືຊິແມ່ນຈິງ. ຄືຊິວ່າຟັງເບິ່ງຢູ່ແຫຼະເນາະ. ໂອ້ ຟັງເພິ່ນມານີ້ແຫຼະ. ໂດຍ ໂດຍ ໂດຍ. ນ້ອງຍັງບໍ່ນີ້ ຈັກເພິ່ນຊິວ່າແນວໃດ ບັດມາຫານ້ອງກະ. ເຈົ້າ ເຈົ້າ ເຈົ້າ. ມາແລ້ວເພິ່ນເວົ້າກັນໃໝ່ໆ ແລ້ວກໍຈັກບໍ່ເວົ້າ. ໂດຍ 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 ໂດຍ. ເຮົາກໍຕ້ອງຄອຍອ້າຍເພິ່ນມາເນາະ ໃຫ້ເພິ່ນມາສະແດງຄວາມຮັກກັບເຮົາແທ້ໆເລີຍເນາະ ເຮົາຈຶ່ງຊິໄດ້ຮູ້ເນາະ ເຮົາຈຶ່ງຊິໄດ້ເປີດໂປ່ງໃຫ້ທາງ FC ຫຼືວ່າທາງໂລກໃຫ້ຮູ້ເນາະ ເພາະວ່າໃຈສາວທອງມີຕອນນີ້ 100%. ແມ່ນ. ຖ້າເພິ່ນມາຂໍນີ້ກໍຄືບໍ່ມີຄວາມປ່ຽນແປງເນາະ. ແມ່ນ. 100% ບໍ່ມີເລີຍ. ໂດຍ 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 ແມ່ນ. ຕອນນີ້ທາງນ້ອງທອງມີກໍມີແຕ່ຄອຍອ້າຍເພິ່ນມາຢ່າງດຽວ ໃຫ້ພີ່ນ້ອງເອີຍ ຊິໄດ້ເປີດໂປ່ງ ຫຼືວ່າຄວາມຈິງອອກມາເລີຍເນາະ. ແມ່ນ. ສະແດງໃຫ້ສັງຄົມເຮົາໄດ້ຮູ້ເນາະ. ແມ່ນ. ຖ້າເປັນໄປໄດ້ ສາວທອງມີຊິຈັດງານຢູ່ທາງໃດ? ສາວທອງມີຄິດໃນໃຈນະ ຄິດໃນໃຈນະ ຢູ່ບ້ານບໍ່ ຫຼືວ່າຊິຢູ່ຝັ່ງໄທບໍ່? ບໍ່ຈັດດອກຢູ່ພຸ້ນນະເນາະ. ໂອ້ ອັນນີ້ຄິດໄວ້ກ່ອນ ກໍຍັງບໍ່ຕອບແມ່ນບໍ່? ຍັງບໍ່ຕອບເລີຍ. ບໍ່ເປັນຫຍັງ. ຈັກຊິເປັນແນວໃດ ຈັກຊິຈັດຢູ່ໃສ. ຕອນນີ້ທາງນ້ອງເພິ່ນກໍຍັງບໍ່ຕອບໃຫ້ພີ່ນ້ອງເອີຍ ເພາະວ່າໃຫ້ມັນເປັນຈິງກ່ອນວ່າຊັ້ນຊະ. ແມ່ນ ໃຫ້ມັນເປັນຈິງກ່ອນ ນ້ອງກໍຈັ່ງຊິຕອບເນາະ. ໂດຍ ໂດຍ ອ່ະ ບໍ່ເປັນຫຍັງ ສາວທອງມີ. ແມ່ນ. ກໍຊິໄດ້ ເຕັມທີ່ເວົ້າໄປກ່ອນ ວ່າຢ້ານບໍ່ໄດ້ເດ້ຊັ້ນເນາະ. ຊິໄດ້ລົບກວນສ່ຳນີ້ເນາະ ກໍຄ່ອຍເຈີກັນໃນຮອບໜ້າເນາະ. ແມ່ນ. ເຮົາກໍຊິມາຖ່າຍໃຫ້ທາງ FC ຂອງເຮົາໄດ້ເບິ່ງເປັນລະກັກໄປໄລຍະເນາະ. ຊິໄດ້ລ່ຳລາກ່ອນມື້ນີ້ເນາະ. ສະບາຍດີ. ສະບາຍດີ.